ຍເນາະ. ເປີດພາບມາກໍໄດ້ ຢູ່ເຮືອນຢູ່ຊານພີ່ນ້ອງເອີຍເນາະ ຫຼັງຈາກມາແຕ່ໂຮງໝໍພີ່ນ້ອງເອີຍເນາະ. ບ່າວນົງກໍໄດ້ໃຫ້ທາງແມ່ເຖົ້າເພິ່ນເຝົ້າພີ່ນ້ອງເອີຍເນາະ ເຝົ້າຫຼານນ້ອຍເພິ່ນພີ່ນ້ອງເອີຍ ແລ້ວກະພັນລະຍາເພິ່ນພີ່ນ້ອງເອີຍເນາະ. ບ່າວນົງກໍເລີຍວ່າມາຊັກເຄື່ອງຊັກຂອງ ຊັກສິ້ນແພແຫຼະພີ່ນ້ອງເນາະ ແລ້ວກໍແພອ້ອມລູກສາວເພິ່ນພີ່ນ້ອງເອີຍເນາະ. ເຮັດຈັ່ງໃດເຮົາກໍຕ້ອງທຳໜ້າທີ່ພີ່ນ້ອງເອີຍເນາະ ສາມີໃຫ້ດີທີ່ສຸດພີ່ນ້ອງເນາະ ສ່ຳທີ່ບ່າວນົງເຮັດໄດ້ ເອີ້ນວ່າທັງລູກທັງເຕົ້າພີ່ນ້ອງເອີຍເນາະ ແລະທັງເມຍ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍມາຊັກເຄື່ອງຊັກຂອງພີ່ນ້ອງເອີຍເນາະ ຢູ່ຫ້ອງນ້ຳນີ້ແຫຼະ ບໍ່ສະອາດສະອ້າງເນາະພີ່ນ້ອງເອີຍ. ຊັກສິ້ນ ຊັກແພອ້ອມລູກສາວ ແລ້ວກໍຊັກເຄື່ອງພີ່ນ້ອງເອີຍເນາະ ຫ້ອງນ້ຳມື້ໃນ ຊັກໃຫ້ມັນແລ້ວ ແພອ້ອມລູກສາວເພິ່ນ ແລ້ວກໍສິ້ນພັນລະຍາເນາະ ສິ້ນໄດ້ຊັກ ແລ້ວກໍຕາກ ພໍດີແຕ່ມັນແດດພີ່ນ້ອງເອີຍເນາະ ດີແຕ່ບັນຍາກາດ ເອີ້ນວ່າມັນແດດທາງລາວໃຕ້ພີ່ນ້ອງເອີຍເນາະ ແຕ່ວ່າກາງຄືນມາໜາວພີ່ນ້ອງເອີຍເນາະ. ລາວໃຕ້ນີ້ໜາວເປັນໜາວ ປະມານ 18 ອົງສາພີ່ນ້ອງເອີຍ 18 15 ກໍມີພີ່ນ້ອງເອີຍເນາະ. ພຸ້ນແຫຼະ ທາງທ່ານໝໍເພິ່ນໃຫ້ອອກກະປະມານມື້ອື່ນເນາະ 24 ຊົ່ວໂມງເພິ່ນວ່າ 24 ຊົ່ວໂມງເພິ່ນຈຶ່ງໃຫ້ອອກເພິ່ນວ່າ ຄັນບໍ່ເຖິງ 24 ເພິ່ນບໍ່ໃຫ້ອອກພີ່ນ້ອງເນາະ ເພາະວ່າຄວາມປອດໄພທັງແມ່ແລະເດັກ ເພິ່ນບອກລະອຽດໝົດເນາະ. ສະຫຼຸບພີ່ນ້ອງເອີຍ ສະຫຼຸບ ຂໍຂອບໃຈທັງພໍ່ໆແມ່ໆເນາະ ທັງ FC ທຸກທ່ານພີ່ນ້ອງເອີຍ ເພິ່ນຄອມເມັນມາຫຼາຍ ທີ່ບ່າວນົງເອີ້ນວ່າໄດ້ປ່ອຍຄລິບຕອນເຊົ້າພີ່ນ້ອງເອີຍເນາະ ທີ່ໃຫ້ບອກ ເອີ້ນວ່າໃຫ້ແຕ່ງຊື່ຫັ້ນແຫຼະພີ່ນ້ອງເອີຍເນາະ. ກະຫຼາຍໆຄົນກະຄອມເມັນມາພີ່ນ້ອງເອີຍເນາະ ຫຼາຍພໍ່ໆແມ່ໆເພິ່ນແຕ່ງຊື່ໃຫ້ທາງຫຼານນ້ອຍພີ່ນ້ອງເອີຍເນາະ. ກະຂໍຂອບໃຈຫຼາຍເດີ ຂໍຂອບຄຸນເນາະ ທີ່ເອັນດູ ແລະ ເມດຕາທັງລູກສາວບ່າວນົງພີ່ນ້ອງເນາະ ແລ້ວກະຄອບຄົວທາງບ່າວນົງ ເພິ່ນເປັນຫ່ວງເປັນໃຍ ເພິ່ນກະໃຫ້ຄຳອວຍພອນພີ່ນ້ອງເນາະ ແລ້ວກະແຕ່ງຕັ້ງຊື່ໃຫ້. ບາງທີ FC ເພິ່ນກະໂທມາພີ່ນ້ອງເນາະ ໃຫ້ເອົາຊື່ແບບນີ້ພີ່ນ້ອງເນາະ ແບບນີ້ມ່ວນເພິ່ນວ່າ ແຕ່ກະເພິ່ນກໍບໍ່ໄດ້ວ່າໃຫ້ເອົາດອກ ມີແຕ່ໃຫ້ທາງບ່າວນົງນີ້ພິຈາລະນາພີ່ນ້ອງເນາະ ແບບນີ້ແບບນີ້ ເພາະບ່າວນົງກັບພັນລະຍາເພິ່ນບໍ່ໄດ້ຕັ້ງຊື່ໄວ້ພີ່ນ້ອງເນາະ ແຕ່ວ່າເພິ່ນຕັ້ງໃຫ້ກະຫຼາຍ ນີ້ບ່າວນົງກໍເລີຍວ່າ ເປີດທາງນັ້ນກໍໄດ້. ບັດນີ້ບ່າວນົງກໍເລີຍວ່າ ຕັ້ງຊື່ສອງຊື່ເນາະ ໜຶ່ງ ທຳຫຍັງ ເອີ້ນວ່າ ທຳຕາວັນພີ່ນ້ອງເນາະ ທຳຕາວັນ ຊື່ໜຶ່ງ ຊື່ສອງກະເອວາລິນພີ່ນ້ອງເອີຍເນາະ. ຊື່ທີສອງ ເອວາລິນ ຫຼືວ່າເອວາພີ່ນ້ອງເນາະ ຊື່ນ້ອງເອວາ ແລ້ວກໍນ້ອງທຳຕາວັນພີ່ນ້ອງເນາະ. ກໍເລີຍວ່າບ່າວນົງເຫັນຄອມເມັນມາຫຼາຍ ສ່ວນມາກກໍຄືນ້ອງເອວາພີ່ນ້ອງເອີຍເນາະ. ກະຊື່ຫຼາຍ ແລ້ວກະຊື່ຫຼາຍເນາະ ເພິ່ນແຕ່ງໃຫ້ຊື່ແກ້ວຕາ ຊື່ນ້ອງມ່ານຟ້າ ນ້ອງເນີຍ ນ້ອງດວງ ນ້ອງດວງໃຈ ພີ່ນ້ອງເອີຍເນາະ ແລ້ວກະນ້ອງພອນ ນ້ອງສາຍບຸນ ນ້ອງອີ່ມບຸນ ນ້ອງ ໂອ້ຍ ຫຼາຍ ພີ່ນ້ອງເອີຍເນາະ. ບ່າວນົງອ່ານ 200 ຢາກເຂົ້າ 300 ຄອມເມັນ ພີ່ນ້ອງເອີຍເນາະ. ປາໂທ້ ບ່າວນົງກໍດີອົກດີໃຈຫຼາຍ ພີ່ນ້ອງເນາະ ທີ່ມີ FC ພໍ່ໆແມ່ ແລ້ວກະຍາດຕິພີ່ນ້ອງເນາະ ທີ່ເປັນຫ່ວງເປັນໃຍ ແລ້ວກະຂໍສະແດງຄວາມຄິດເຫັນນຳ ພີ່ນ້ອງເນາະ. ລາຍຊື່ຂອງລູກສາວບ່າວນົງກະ ໂອ້ ດີໃຈ ພີ່ນ້ອງເນາະ ທີ່ໄດ້ເກີດເພິ່ນ ພີ່ນ້ອງເນາະ. ມື້ວັນເກີດກະເກີດວັນເສົາ ພີ່ນ້ອງເນາະ ຕອນເວລາ 3 ໂມງ 30 ນາທີເນາະ ໄຫ້ແງ່ໆ ພີ່ນ້ອງເອີຍ. ບ່າວນົງກຳລັງຖ້າ ໄຫ້ແງ່ໆ ນັ້ນແຫຼະ. ຖືວ່ານ້ຳໜັກກະ 3 ໂລ ພີ່ນ້ອງເນາະ ຖືວ່າສົມບູນ ເພິ່ນວ່າ ແລ້ວກະແຂງແຮງ ບໍ່ໄດ້ໃສ່ຫຍັງອີກນະ ບໍ່ໄດ້ໃສ່ອົບໄດ້ຫຍັງ ພີ່ນ້ອງເນາະ. ແລ້ວກະເກີດມາແລ້ວກະໃຫ້ແມ່ອຸ້ມ ກິນຈຸກິນນົມເລີຍ ພີ່ນ້ອງເນາະ. ໂອ້ ຖືວ່າບ່າວນົງກະລ້ຽງເພິ່ນ ພີ່ນ້ອງເນາະ. ນີ້ 3,000 ບ່າວຊາຍເພິ່ນ ພີ່ນ້ອງເອີຍເນາະ ເພິ່ນຂາຍເຄື່ອງໃຫ້ບ່າວນົງຊັກເຄື່ອງ ເພິ່ນກໍມາເບິ່ງມາຢາມ ພີ່ນ້ອງ ມາຢ້ຽມຢາມບ່າວນົງນີ້ແຫຼະ ມາຊ່ອຍ ນີ້ແຫຼະ ພີ່ນ້ອງເອີຍເນາະ ເບິ່ງຮ້ານນຳແດ່ໃຫ້ບ່າວນົງ ແລ້ວບ່າວນົງກໍຊັກເຄື່ອງຊັກຂອງໃຫ້ເມຍ ແລ້ວກໍລູກສາວເພິ່ນ ລູກສາວ ພີ່ນ້ອງເອີຍເນາະ. ເພາະວ່າບ່າວນົງຕ້ອງເຮັດເອງເນາະ ເອີ້ນວ່າອັນໃດ ເສື້ອແພ 1,000 ເສື້ອຜ້າໜ້າອຸ່ນຂອງເມຍ ທຸກສິ່ງທຸກຢ່າງ ບ່າວນົງຊິເຮັດເອງ ພີ່ນ້ອງເນາະ ສ່ຳທີ່ບ່າວນົງເຮັດໄດ້ ເພາະວ່າເອົາເພິ່ນມາແລ້ວ ບ່າວນົງກໍຕ້ອງເຮັດໃຫ້ໄດ້ ພີ່ນ້ອງເນາະ. ສ່ຳຜົວຄົນໜຶ່ງ ພີ່ນ້ອງ ທີ່ດູແລທັງລູກທັງເມຍ ເອົາມາ ລູກເກີດມາແລ້ວ ເຮົາກໍຕ້ອງດູແລເພິ່ນໃຫ້ເຕັມທີ່ ຊັກຜ້າອອກຜ້າອ້ອມ ພີ່ນ້ອງເອີຍເນາະ ຊ່ອຍທາງເມຍແຫຼະ ພີ່ນ້ອງເອີຍເນາະ. ບາດນີ້ບ່າວນົງກໍຕ້ອງໄດ້ຮັບພາລະຫຼາຍ ພີ່ນ້ອງເອີຍ ບາດນີ້ ບໍ່ຄືເກົ່າເດ້ ພີ່ນ້ອງເອີຍ ເພາະວ່າລູກສາວຜູ້ກົກກໍໃຫຍ່ແລ້ວ ດວງຕາ ພີ່ນ້ອງເນາະ ນັ້ນກໍງ່າຍ ຕອນນັ້ນກໍສະບາຍ ໄປຫັ້ນໄປນີ້ ບາດນີ້ ບ່າວນົງຕ້ອງໄດ້ຮັບພາລະຫຼາຍບາດນີ້ ບໍ່ຈັກໜຶ້ງເຂົ້າເຜົາໄຟ ພີ່ນ້ອງເອີຍເນາະ ຊັກເຄື່ອງຊັກຂອງ ແລ້ວກະເຮັດຢູ່ເຮັດກິນ ພີ່ນ້ອງເອີຍເນາະ ເພາະວ່າເມຍເພິ່ນເຮັດບໍ່ໄດ້ແລ້ວ ພີ່ນ້ອງເນາະ ປະມານ 5-6 ເດືອນພຸ້ນແຫຼະ ຈຶ່ງໄດ້ເຮັດໄດ້ ພໍໄດ້ມີຄົນຈັບຄົນບາຍອຸ້ມ ເອີ້ນວ່າມີແມ່ມີນ້ອງຫຍັງຈັບບາຍ ເອີ້ນວ່າໄດ້ຕອນນັ້ນ ພີ່ນ້ອງເນາະ. ຕອນນີ້ຈັບບາຍໄດ້ຢູ່ ແຕ່ວ່າຕ້ອງໄດ້ຢູ່ໃກ້ຊິດຕະຫຼອດ ພີ່ນ້ອງເນາະ ຄືທາງພັນລະຍາເພິ່ນຕ້ອງຢູ່ໃກ້ຊິດ ເພາະວ່າເພິ່ນຕ້ອງໃຫ້ນົມໃຫ້ລູກ ເອີ້ນວ່າໃຫ້ກິນຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າຢ້ານແນວນັ້ນແນວນີ້ ພີ່ນ້ອງເນາະ ເພາະເດັກຍັງນ້ອຍເດ້ ເຮົາຕ້ອງດູແລໃຫ້ເຖິງທີ່ສຸດ ພີ່ນ້ອງເນາະ ຄືລູກສາວບ່າວນົງນີ້ ພີ່ນ້ອງເນາະ. ສະຫຼຸບ ພີ່ນ້ອງເອີຍເນາະ ຊື່ລູກສາວບ່າວນົງກໍຄືນ້ອງເອວາລິນເດີ ພີ່ນ້ອງເອີຍເນາະ ເຕັມໆເລີຍວ່າເອວາລິນ ຖ້າວ່າຊື່ແບບ ເອີ້ນແບບງ່າຍໆກະນ້ອງເອວາ ພີ່ນ້ອງເອີຍເນາະ. ຊື່ເອວາດວງຕາ ເອວາດວງຕາ ມັນກໍຄ່ອງແລ້ວ ພີ່ນ້ອງເອີຍເນາະ. ຊື່ເອື້ອຍດວງຕາ ນ້ອງເອວາ ພີ່ນ້ອງເອີຍເນາະ ສະຫຼາຄືກັນ ເອ ອາ ອາ ນີ້ຄືຊື່ທາງພໍ່ເນາະ ຊື່ຂຶ້ນຕົ້ນ ຂຶ້ນຕົ້ນຄືຂຶ້ນນຳພໍ່ ພີ່ນ້ອງເອີຍເນາະ ນ້ອງເອວາ ສະຫຼຸບຄືເອວາ ພີ່ນ້ອງເອີຍ. ກະດີໃຈ ພີ່ນ້ອງເອີຍເນາະ ບ່າວນົງກະດີໃຈທີ່ໄດ້ລູກສາວ ເພາະວ່າບ່າວນົງຕັ້ງໃຈກະຢາກໄດ້ລູກສາວແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ເວົ້ານັ້ນໃດ ພີ່ນ້ອງເອີຍເນາະ ຢາກໄດ້ລູກສາວແຫຼະ ເວົ້າກັບເມຍແລກໆ ເອົາກະຢາກໄດ້ລູກສາວ ພີ່ນ້ອງເອີຍເນາະ. ຖືວ່າບ່າວນົງກັບບ່າວຕຽງນີ້ໄດ້ລູກສາວ ພີ່ນ້ອງເອີຍເນາະ ລູກສາວ ແຕ່ວ່າເພິ່ນວ່າຊິເອົາອີກບໍ່ ບ່າວນົງບໍ່ໄດ້ເອົາອີກ ພີ່ນ້ອງເອີຍເນາະ. ເປັນລູກສອງຄົນນີ້ແຫຼະ ພີ່ນ້ອງເນາະ ພໍ ສອງຄົນກໍພໍແລ້ວ ສ່ຳນີ້ ສ່ຳນີ້ກໍພໍແລ້ວ ພີ່ນ້ອງເອີຍເນາະ. ລູກສາວສອງຄົນນີ້ບໍ່ໄດ້ເອົາແລ້ວ ເອີ້ນວ່າສອງສາມ ບໍ່ໄດ້ເອົາແລ້ວສາມ ພີ່ນ້ອງ ໄດ້ເອົາແຕ່ສອງ ພີ່ນ້ອງເອີຍ. ພີ່ນ້ອງເອີຍ ມື້ໜຶ່ງເພິ່ນມານັ້ນ ພີ່ນ້ອງເອີຍ ກໍເລີຍວ່າຊັກນີ້ກ່ອນ ເຄື່ອງຊັກຜ້າ ເຄື່ອງຊັກຂອງກ່ອນ ພີ່ນ້ອງເອີຍເນາະ. ໂອ້ຍ ເມື່ອຍ ເພິ່ນມາຢາກໄດ້ອີ່ຫຍັງຄືນວະ ພີ່ນ້ອງເອີຍເນາະ. ບ່າວໂນຊັກເຄື່ອງກ່ອນ. ບ່າວໂນແພ້ແພັບ ຕ້ອງໃສ່ແພດປາກ ຄັນບໍ່ນີ້ບໍ່ໄດ້ ບໍ່ໃສ່ນີ້ຫັນໃຈບໍ່ໄດ້ ຕັນດັງ ເພາະວ່າແພ້ໝົດ ເຄື່ອງຫອມຫຍັງ ເປັນເປົ່າສະເປຫຍັງ ແພ້ໝົດພີ່ນ້ອງເອີຍ ເນາະນ້ອງ. ໄປປົວກໍບໍ່ເຊົາຈັກເທື່ອພີ່ນ້ອງ ເນາະນ້ອງ. ແບບເປັນຝຸ່ນເປັນລະອອງຫຍັງນີ້ ຊີ້ນພີ່ນ້ອງ ມັນຊິເປື້ອນແດ່ຊີ້ນ. ປະມານທິດໜຶ່ງ ຕອນນີ້ບ່າວໂນງກະຊິຖ່າຍແຕ່ຄລິບບ່າວໂນງເອງແຫຼະພີ່ນ້ອງ. ວ່າຈະຊ່ອຍເມຍ ຊັກເຄື່ອງຊັກຂອງ ລຸຍງານເອງກັບພຸ້ນແຫຼະ ປະມານທິດໜຶ່ງ. ມັນບົດພີ່ນ້ອງເອີຍ ຈັກຊິແຫ້ງຈັກບໍ່. ມັນບໍ່ຢ້ຽມນີ້ບໍ່ລອດເດ້ພີ່ນ້ອງ ແບບເປັນເລືອດເດ້. ໃສ່ຕູ້ຊັກຜ້າບໍ່ໄດ້ພີ່ນ້ອງ ມັນຊິຄາວພີ່ນ້ອງ ເພາະວ່າຕູ້ຊັກຜ້າມັນໃສ່ ສ່ວນລວມເດ້. ນີ້ມັນຕ້ອງຊັກມືເອົາ. ບໍ່ໄດ້ເຮັດເອົາໜາເດີພີ່ນ້ອງເອີຍ ເພາະບໍ່ມີຄົນເຮັດ. ໃຜຊິເຮັດໃຫ້ເຮົາ? ລູກເມຍເຮົາ ເຮົາກໍຕ້ອງໄດ້ເຮັດເອງພີ່ນ້ອງ. ບໍ່ແມ່ນເຮັດເອົາໜາ. ໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍ ຍັງບໍ່ທັນແລ້ວ ຕາກ ມີບ່ອນຕາກ ຊື້ໃໝ່ກໍຕອນນີ້ ເຊົ່າໂຕພຸ້ນບໍ່ມາຕາກ ຂອງເຂົາຕອນ ບໍ່ພໍຊ້ຳບ່ອນຕາກ ຈະຊິຍັງຈັກບໍ່ ລູກສາວອັນນີ້ກໍໄດ້ ມັນຕິດ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິອາບນ້ຳໃນກ່ອນ ຊັກແລ້ວແຕ່ຍັງແຕ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ຍັງອີກໜ້ອຍໜຶ່ງ ຍັງ ແລ້ວໂຕນີ້ກະຕາກແລ້ວ ໂຕນີ້ກະອາບນ້ຳກ່ອນເນາະ ແລ້ວຕາກ ແລ້ວຈັ່ງຊິໄປຫາລູກສາວກັບຍາຍ່າຕໍ່ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ບ່າວນົງກະເຮັດວຽກປະຈຳຢູ່ເຮືອນນີ້ແຫຼະ ຈະບໍ່ໄດ້ມາເຂົ້າໄປຈັກໂມງແລ້ວນີ້. ພີ່ນ້ອງເອີຍ ມາເຂົ້າມານ້ຳກ່ອນ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ເນາະ. ກ່ອນເມືອກະຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ແລະ ທີ່ສຳຄັນກໍຄືພໍ່ໆແມ່ເນາະ ທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາ ພີ່ນ້ອງເອີຍເນາະ ແລ້ວກໍຕັ້ງຊື່ໃຫ້ຫຼານສາວ ຂໍຂອບໃຈຫຼາຍເດີ ພີ່ນ້ອງເອີຍເນາະ. ສະຫຼຸບກໍຄືວ່ານ້ອງເອວາເພິ່ນຊື່ ພີ່ນ້ອງເອີຍເນາະ. ຂໍຂອບໃຈຫຼາຍ ພີ່ນ້ອງ FC ເພິ່ນຄອມເມັນມາ ພີ່ນ້ອງ ໃຫ້ກຳລັງໃຈຕະຫຼອດ. ທ້າຍສຸດນີ້ບ່າວນົງກໍຂໍອວຍພອນໃຫ້ເນາະ FC ທຸກທ່ານ ແມ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນນະ ຄອບຄົວ ສາທຸ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ໄປ ບາຍບາຍ ພີ່ນ້ອງ.